ບໍ່ບີ ເປັນຫຍັງເຈົ້າຄືບໍ່ຕອບແຊັດຂ້ອຍ? ມາໂດນໂລດເນາະ ປິດຫູໂລດເດີ. ໂອ້ຍ ເລື່ອງບໍ່ຕອບແຊັດນີ້ ບໍ່ວ່າແຕ່ໃຜເດ້. ໃຜເດ້. ໂຢ. ຮະ? ອ່ະ ໂອເຄ ດຽວເນາະ ໃສ່ຊຸດໃໝ່ເລີດ. ສະບາຍດີເດີພີ່ນ້ອງເນາະ ພໍດີທາງບ່າວຍາວມາ ໄປລ້າງກ່ອນ ເຮືອນມາຊານນ້ອງໂບຄືເກົ່າຫັ້ນແຫຼະພີ່ນ້ອງ ເພາະວ່າພີ່ນ້ອງ FC ກຳລັງຕິດຕາມເຄສຂອງນ້ອງທັງສອງຄົນເນາະ ບໍ່ວ່າຊິເປັນນ້ອງໃບເຕີຍ ຫຼືວ່າຊິເປັນນ້ອງໂບ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີນ້ອງຫຼ້າ ສະບາຍດີ. ເອົ້າ ອັນນີ້ກຳລັງຊິພາກັນກິນເຂົ້າ ພີ່ນ້ອງເອີຍເນາະ. ອັນນີ້ຜັກ ໝາກຫຸ່ງ ໃຜຕຳໝາກຫຸ່ງ? ເຮົາ. ເຈົ້າຕຳໝາກຫຸ່ງບໍ່? ໂດຍ. ເຈົ້າເປັນຄົນຕຳໝາກຫຸ່ງ. ມາ ມາ ມາ. ມາ ມາ ມາ. ມາແລ້ວ. ເບິ່ງມາ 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 ເບິ່ງມາ. ໂອ້ ຄັກແທ້ເວີຍ. ຕຳໝາກຫຸ່ງ ຄົນປ່ວຍກິນບໍ່ໄດ້. ກິນໄດ້ຢູ່ບໍ່ ຫຼືວ່າແນວໃດ? ບໍ່ຢອກຊິໄດ້ ກິນໄດ້ໜ້ອຍໜຶ່ງ. ມັນຢາກເລີຍເນາະ. ຄົນປ່ວຍມັນກໍຢາກແຫຼະ. ຍິ່ງຕຳໝາກຫຸ່ງມັນແຮ່ງມັກເດ້ເນາະນ້ອງເນາະ. ສະບາຍດີເດ້. ຍິ່ງຕຳໝາກຫຸ່ງ ແຮ່ງຂອງມັກເພິ່ນເດ້ເນາະ. ບໍ່ແມ່ນໝາກກະຈຽບບໍ່? ໝາກກະຈຽບ. ໝາກກະຈຽບ. ມາ ມານັ່ງ ມານ້ອງໃບເຕີຍ ມານັ່ງ ມານັ່ງໃກ້ນິວກໍໄດ້. ເອົາ ບໍ່ນັ່ງໃກ້ກໍໄດ້ ຢ້ານເພິ່ນຮ້າຍກັນເນາະ. ຮະ? ຮ້າຍກັນ. ຈັກແຫຼະເນາະ. ນັ່ງ ຢ່າຫົວເດີ. ຈະຊິສຽບໃສ່ເທິງນີ້ບໍ່? ຮະ? ເດ້ ສຽບໃສ່ນີ້. ແຕ່ວ່ານັ່ງເບິ່ງດູ. ໃສ່ ສຽບໃສ່ດູ. ຄັກເດ້ນະ ສຽບໃສ່. ໂອເຄ. ພີ້ບາດນີ້ ກ້ອງຕ້ອງຢູ່ພີ້ບາດ. ໄຟມີສອງເລື່ອງ ເລື່ອງລະ. ໝາກໄຟເນາະ ຢ້ານໝູ່ໄປ ບັດເວລາໝູ່ໄປຫາ ເຮົາບໍ່ໄດ້ມີແບບນີ້ເດ້. ມີໄດ້ຊະ. ມືດຕື້ໆ ເຮົາເຮັດເນາະ. ໂອ້ ນີ້ ສອດໃສ່ມືຈັບນີ້. ເຮັດຮູ້ແຕ່ຕອນຊິມາຢູ່ນຳເພິ່ນຊື່ຈັກ. ຢູ່ດົນໄປດົນໄປແລ້ວຂີ້ຄ້ານ. ຄືບໍ່ຍອມຮັບຢູ່. ຄືຂ້ອຍນີ້ແຫຼະ. ຍອມຮັບຢູ່ ຂີ້ຄ້ານຂ້ອຍນະ. ມາ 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 ກິນເຂົ້າບໍ່? ຂີ້ຄ້ານ ຂີ້ຄ້ານເປັນບາງເລື່ອງ. ຕັ້ງທາງໃດກໍໄດ້ເດ້ບັດນີ້ເນາະ. ໄປມາແກ່ເລີຍ. ນ້ອງມັນນັ່ງ ນ້ອງມັນນັ່ງຊັ້ນ ຂ້ອຍກໍຊິໄປຕັ້ງພຸ້ນແລ້ວບັດນະເນາະ. ສ່ວນ ເດັກສອນຍາກປານນັ້ນ. ເຈົ້ານະມານັ່ງພີ້. ເອີ ແມ່ນບໍ່? ເທີແມ່ນ ໄປນັ່ງໂລໂລເດ. ໂອເຄ. ກິນເຂົ້າດີເດ້ນີ້. ຈັກແລ້ວ. ໂອ້ ແຈ້ງຄັກປານຫຍັງ ພີ່ນ້ອງເອີຍ ບັດນີ້. ເສົາສັນຍານບໍ່ເຫັນເນາະ. ນ້ອງມິວ ຫຍັບໄປອີກໜ້ອຍໜຶ່ງ ແມ່ຊິໄປນັ່ງ. ໂອເຄ FC ນ້ອງໂບບໍ່? FC ນ້ອງໂບມາເຮືອນ. ກິນເຂົ້າແລ້ວສອງມື້ແລ້ວນີ້ພີ່ນ້ອງ. ຮະ? ມັນກິນເຂົ້າແລ້ວສອງມື້ລະ. ບໍ່? ໃຫ້ຢູ່ມື້ຄືນໃຫ້ 2 ໂລ 2 ໂລ. ຄື ມື້ຄືນນີ້ກໍໃຫ້ເດ້ເນາະ. ຈື່ອີກບໍ່ ຈາກປະ ອີກບໍ່? ພໍບໍ່? ຢ່າແລ້ວ ຄັນ ຢ່າ ຄັນໄປ. ມາ ພີ່ນ້ອງເອີຍ ກິນເຂົ້າກິນນ້ຳນຳກັນ. ເຂົ້າງາມແທ້ນີ້ ເຂົ້າຂ້ອຍໄປຍັງນີ້ ບໍ່? ແມ່ນບໍ່? ເຂົ້າຂ້ອຍບໍ່? ບໍ່ມີຊື່. ແມ່ນຢູ່ບໍ່ນ້ອງໂບ? ແມ່ນເຂົ້າລາວ. ເຖົ້າມາ. ໄດ້ມາຢູ່ບໍ່ມື້ຄືນນີ້? ແມ່ເຖົ້າເພິ່ນມາ. ບໍ່? ບໍ່ແມ່ນ. ໃຜຕຳ? ຂ້ອຍແລ້ວຕຳ. ໃຊ້ ນ້ອງເຕີຍຕຳ. ເອີ້ນປ້າລຸງດູ. ໄດ້ໃຫ້ລຸງດູ. ກິນເຂົ້າເດີປ້າລຸງ. ກິນເຂົ້າເດີ. ມີຫຍັງແດ່? ມີຫຍັງແດ່? ມີຕຳບັກຫຸ່ງ ແລ້ວກະຈາມ. ມີຕຳບັກຫຸ່ງ ຈາມ. ໂດຍ. ໃຜເປັນຄົນຕຳບັກຫຸ່ງ? ເຈົ້າບໍ່? ໂດຍ. ໂອ້ ຕຳບັກຫຸ່ງກໍເປັນແນວນີ້ເວີຍ. ໂອ້ຍ ຍຳກໍເປັນ ໃສ່ໄດ້ພີ່ນ້ອງເນາະ. ຮະ? ມາ ມາ ພີ່ນ້ອງເອີຍ. ເບິ່ງມາ ເບິ່ງມາ ຄິດວ່າສາວໃນເມືອງທີ່ຍຳບັກຫຸ່ງບໍ່ເປັນ ເປັນເສີຍ. ຈາມ ຊື້ໃສເຮີ້ຍນີ້ນະ? ໂອ້ ສັ່ງມາເດີ. ເອົາມາໃສ? ເອົາລົດໄປຊື້. ຫຶ? ຈາມ ເບິ່ງມາ. ແມ່ນກໍເບິ່ງມານະ. ເຖິງ ເຖິງຫຼາຍ. ໄປມາ. ໄດ້ແລ້ວ. ອ່ະ ນີ້ແຫຼະພີ່ນ້ອງເອີຍ ກິນນຳກັນເນາະ. ໄຄແນ່ແລ້ວບໍ່ໂບ ກັບບິວ? ໂດຍ ໄຄແລ້ວ. ໄຄກວ່າເກົ່າເນາະ. ໂດຍ. ຄືອ້າຍໄດ້ຍິນວ່າທາງນ້ອງຊິເດີນທາງແລ້ວບໍ່? ຍັງ ມັນຄືແຫຼະ ມັນຄື ມັນຄືວັນຈັນ ວັນສິນ ວັນຈັນຫັ້ນນະ. ບໍ່ແມ່ນມັນ ແຕ່ກໍຊິໄດ້ໄປແລ້ວເນາະ. ໂດຍ ຊິໄດ້ໄປອີກແລ້ວ. ເພິ່ນໂທມາບອກບໍ່ ຫຼືວ່າແນວໃດ? ບອກ ຫຼືວ່າຖ້າ ອໍ ຕັ້ງວັນນັດກັນໄປເອງເນາະ. ແມ່ນ ຈັກຊິໄປແນວໃດອີກ ຍັງບໍ່ຮູ້ໂຊກ ອີກເນາະ ຍັງບໍ່ຮູ້ໂຊກຊະຕາຢູ່ເນາະ. ຈັກຊິກວດໄປກວດ. ໄດ້ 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 ໄດ້ນ້ອງ ໄດ້ ໄດ້ເນາະ. ມາອົບອຸ່ນຢູ່ເຮືອນນ້ອງເບວອີກຮອບໜຶ່ງເດີພີ່ນ້ອງເອີຍ. ມື້ນີ້ກິນເຂົ້າແລງເນາະ ກະສອງມື້ແລ້ວມາລົບກວນນ້ອງເພິ່ນພີ່ນ້ອງເອີຍເນາະ. ໄດ້ຢູ່ ກະພຸ້ນແຫຼະ ກະວ່ານ້ອງເພິ່ນ ແຕ່ເລີ່ມຊິບໍ່ໄດ້ມາແລ້ວພີ່ນ້ອງ. ຮູ້ສຶກວ່ານ້ອງເພິ່ນບໍ່ ເປັນແຕ່ບຸກ ຫຶ? ເສົ້າໆຕິ. ຄືເປັນເສົ້າໆ ບໍ່ຢາກເວົ້ານຳເຮົາ. ມີແນວບໍ່? ແມ່ນບໍ່? ແມ່ນລາວມີເລື່ອງຫຍັງ ຈັກລາວໄຫ້ຢູ່ໄດ້ມື້ເວັນນີ້ກະ ນັ່ງຢູ່ດີກໍໄຫ້. ໄຫ້ຫຍັງເຮີ້ຍ? ຍັງວະ ລອງຖາມລອງເບິ່ງ. ໄຫ້ ແບບ ພໍບໍ່? ຄິດຮອດພໍ່. ຄິດຮອດພໍ່. ຄລິບເຈົ້າບໍ່? ໂດຍ. ໄຫ້ຢູ່ໃສ? ຫຶ? ໃນເຮືອນ ນັ່ງໄຫ້ ກຳລັງມາຊື້ຢາມາໃຫ້ນ້ອງເບວເພິ່ນ. ໃຜໄຫ້ເຮີ້ຍ? ກິນນະ ນ້ອງໂບໄຫ້. ນ້ອງໂບ. ໂດຍ. ໂອ້ ໄຫ້ ໄຫ້ຄິດຮອດພໍ່. ຟັງນະ ເປັນຫຍັງຄືໄຫ້ຄິດຮອດພໍ່? ກໍຊິວ່າຈັ່ງໃດເນາະ ມັນ ເພາະເບິ່ງເລື່ອງເບິ່ງແຊັດ ມັນຕ້ອງໃຊ້ເວລານະ. ເບິ່ງແຊັດໃນໂທລະສັບ ມັນຕ້ອງໃຊ້ເວລາ ຕ້ອງ ເຖິງຊິ ມັນໃຫ້ມັນລືມ ມັນລືມ ບໍ່ລືມບໍ່ໄດ້ດອກ ຄົນເຮົາໃນຄອບຄົວເຮົາເນາະ ແຕ່ວ່າມັນກໍຕ້ອງໃຊ້ເວລາໜ້ອຍໜຶ່ງ ເຖິງຊິຢຽວຢາຈິດໃຈເຮົາໄດ້ຂອງໝູ່ນີ້ນະ. ແມ່ນ. ເພາະວ່າໄປແບບບໍ່ໄດ້ລ່ຳບໍ່ໄດ້ລາເນາະ ມັນກໍມີຄິດຢູ່ພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ລ່ຳບໍ່ໄດ້ລາເພິ່ນເລີຍ ເພິ່ນກໍມີລາງຫຍັງຢູ່ບໍ່ ກ່ອນລາວຊິໄປ? ເຂົາປົກກະຕິຢູ່ແຫຼະ. ເຈົ້າບໍ່ໄດ້ຄິດຫຍັງບໍ່? ບໍ່ໄດ້ມີລົມ ບໍ່ໄດ້ມີຫຍັງບໍ່? ບໍ່ໄດ້ມີຫຍັງ? ບໍ່. ມີ ຕອນລາວຊິໄປ ຕອນລາວຊິເສຍ ລາວຂຶ້ນໄປວຽງ ຕອນລາວຊິລົມ. ແຕ່ວ່າເຈົ້ານີ້ ລົມມາບາດດຽວ. ບໍ່ນະ ກ່ອນລາວຊິເກີດອຸບັດຕິເຫດນະ. ຕອນນັ້ນນະບໍ່ມີບໍ່? ເຮົາຮູ້ສຶກເຮົານະ. ນັ້ນນະ ແປກ ໃຜຊິຄິດແບບນັ້ນເນາະ ເອີ ເກີດລາວຊິໄວແບບນີ້. ຕອນນັ້ນແຫຼະ ທັງບ່າວຍາວກັບນ້ອງໄທຢູ່ຊ່ອງແຈ້ງ ສ່ວນນ້ອງເພິ່ນຢູ່ບ້ານ. ຢ້ານວ່າຄົນເຮົານີ້ຄືມັນມີລາງແບບວ່າອອກຮ້ອນອອກລົນ ລຸກລີ້ລຸກລົນ ບໍ່ມ່ວນໃນຈິດໃນໃຈນະ ບາງຄົນກໍເປັນນະເນາະ. ນັ້ນຄືຕອນແມ່ອ້າຍເສຍນັ້ນ ແບ້ນະ ແບ້ກັບໄກ່ ພີ່ນ້ອງເອີຍ. ກໍແຕ່ວ່າມັນກໍຊິວ່າ ເວົ້າອີກໜຶ່ງ ມັນເປັນເລື່ອງທຳມະຊາດຂອງມັນນັ້ນແຫຼະ ມັນກໍຮ້ອງແຕ່ມັນນັ້ນແຫຼະ. ແຕ່ວ່າເຮົາໄລ່ໄປແລ້ວ ມັນກໍກັບມາຮ້ອງຂອງເກົ່າຫັ້ນນະ. ເບິດແບ້ແລ້ວໄກ່ ເບິດແບ້ແລ້ວໄກ່ມາຮ້ອງນະ ມັນຮ້ອງດົນ ເຮົາໄລ່ໄປແລ້ວກໍກັບມາ. ແລ້ວກໍພໍຕົກແລງມາແລ້ວກໍແມ່ເສຍຊີວິດຫັ້ນນະ. ຄ້າຍໆແບບໝາຫອນເນາະ. ມັນຊິວ່າຈັ່ງໃດ ບາງເຮືອນກໍໝາຫອນຜິດປົກກະຕິ ບັດທາງເອື້ອຍບັດລົມຫັ້ນນະ. ລົມມາ ລົມກໍລົມອີ່ຫຼີ ບໍ່ແມ່ນໜ້າລົມກໍຍັງລົມຫັ້ນນະ. ລົມຢູ່ຖຽງນາ ເກືອບເປັນຖຽງນາລົ້ມນັ້ນກະ ນີ້ນະກະ ມັນມີລາງຂອງມັນຢູ່ນະ ບາງຄົນກະ ຄົນໃກ້ເຮືອນນະ ເປັດຮ້ອງ ເປັດຮ້ອງ ລາງບອກເຫດເນາະ. ຮ້ອງກໍແລ່ນວົນໄປ ແລ່ນວົນມາ ຮ້ອງ. ໂອ້ ເຂົ້າທ່າເວີຍ ຕຳບັກຫຸ່ງເຂົານີ້ເນາະ. ຫຼາຍບໍ່ເປັນເນາະ. ເຈົ້າຮູ້ໃຈຂ້ອຍ ແມ່ນບໍ່? ແລ້ວເຮົາກິນເຜັດບໍ່ໄດ້. ຮູ້ໃຈກັນຕອນໃດ? ຈັກແຫຼະເນາະ. ເຮົາໄປຊື່ນະ ມາເຫັນກັນ ມັນບັງເອີນເລີຍ ຫາກະມື້ໜຶ່ງເຮັດຮູ້ໃຈກັນແຫຼະ. ມັນບັງເອີນເດ້. ກິນເຜັດບໍ່ໄດ້. ແລ້ວຮູ້ວ່າຂ້ອຍກິນເຜັດບໍ່ໄດ້ພຸ້ນນະ. ເຈົ້າເອງຫັ້ນບໍ່? ເອົາ ພໍຕຳຈຳໃຈເຈົ້າຂອງບໍ່ນີ້ນະ? ເອົາ ກິນເຜັດບໍ່ໄດ້ແດ່ ຢ້ານແບບສູດເດ້. ຕຳຕາມໃຈເຈົ້າຂອງ ພີ່ນ້ອງ. ບອກຄົນໜຶ່ງເດ້ເນາະ. ແລ້ວເລີຍຂ້ອຍ ແຊບ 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 ແຊບຢູ່ ແຊບຢູ່. ຂາດແຕ່ບາບີເນາະ. ບາບີໄດ້ບໍ່? ແມ່ຍັງບໍ່ມາ. ລາວໄປໃສ? ລາວໄປໃສ? ໄປວຽກ. ວຽກຢູ່ໃສ? ລາວເປັບຊີເດ້ ຄືບໍ່ມາກິນນຳ? ນັ້ນແຫຼະ. ບໍ່ໄດ້ແຊັດບອກກັນບໍ່? ຫຶ? ລາວບໍ່ຕອບ. ລາວບໍ່ຕອບ. ເຈົ້າແຊັດໄປວ່າຈັ່ງໃດ? ເຮັດຫຍັງຢູ່? ຖາມ ແມ່ຖາມວ່າໄປວຽກບໍ່? ໂອ້ ບໍ່ຕອບເລີຍ. ຕອບເລີຍແຕ່ເຊົ້າພຸ້ນ. ຫາກໍມາຕອບຫວ່າງເພນນີ້ບໍ? ໂອ້ ແຊັດຈັກໂມງ? 10 ໂມງບໍ? ແຕ່ 10 ໂມງເຊົ້າ. ແຕ່ 10 ໂມງເຊົ້າຫາກໍຕອບນີ້. ບໍ່ຕື່ນເນາະ. ບໍ່ວ່າ 6 ໂມງແລງ 7 ໂມງແລງຍັງຕື່ນຢູ່. ເຂົາມີຜູ້ໃໝ່ແລ້ວບໍ່? ໂອ້ຍ ຢ່າເວົ້າຊັ້ນ. ມີແຕ່ວ່າ ມີກໍມີແຫຼະ. ຈັກວ່າໃຫ້ຜູ້ບ່າວບໍ່ຕອບແຊັດນີ້ ມັນຈັກກໍບໍ່ຈັກ ພໍ່ມັນຈັກແຊັດນີ້ເນາະ. ມັນໃຫ້ບໍ່? ຫາກໍໃຫ້ຫວ່າງແລງນີ້ໄດ໋. ຢ້ານຢູ່ຊັ້ນ. ກິນແລ້ວຫຼາຍຢູ່. ຢ້ານໃຫ້ຜູ້ບ່າວບໍ່ຕອບແຊັດ. ສອງໜຶ່ງ. ມັນແຕ່ວ່າໃຫ້ຄິດຮອດພໍ່. ຄລິບນີ້ຝາກເຖິງບ່າວວິ ຈະມີຫຍັງຢາກເວົ້ານຳລາວບໍ່? ບໍ່ມີ. ເອົາ ເວົ້າແດ່ ເວົ້າແດ່ ຂ້ອຍຢາກເວົ້າໄໝ? ບໍ່ ເປັນຫຍັງເຈົ້າຄືບໍ່ຕອບແຊັດຂ້ອຍ ຈະມາເຈົ້າໂດນເນາະ. ບ່າວວິ ເປັນຫຍັງເຈົ້າຄືບໍ່ຕອບແຊັດຂ້ອຍ? ມາໂດນໂລດເນາະ ປິດຫູໂລດເດີ. ໂອ້ຍ ເລື່ອງບໍ່ຕອບແຊັດນີ້ ບໍ່ວ່າແຕ່ໃຜເດ້. ຫາຍຕິ ໂຢ ມີຄົນໃໝ່ແລ້ວບໍ່ຕິ? ຂະໜາດອ້າຍບໍ່ຕອບແຊັດເອື້ອຍເຈົ້າ ລາວຍັງໃຫ້. ບໍ່ເຫິງດອກ ໜ້ອຍກໍເຫັນໜ້າເວ້ມາແລ້ວ. ເຄີຍໄດ້ຍິນວ່າມື້ຄືນໄປສັກແຂກມາເນາະ. ໃຜໄປສັກແຂກ? ເຈົ້າໄປສັກແຂກເນາະ. ມື້ນີ້ບໍ່? ຊວນເມືອແບບເມືອມື້ຄືນ ບໍ່? ເຮົາຍັງບໍ່ໄດ້ອາບຮອດນ້ຳ ເຮົາຍັງບໍ່ໄດ້ອາບຮອດນ້ຳ ມັນ ໝູ່ວ່າໜ້ອຍກໍໜາ ໜ້ອຍກໍໜາ 12 ໂມງ 11 ໂມງ. ອັນມື້ຄືນນີ້ແຫຼະ. ຊວນເມືອກໍບໍ່ຢາກເມືອ. ແມ່ນບໍ່? ເພິ່ນວ່າມື້ອື່ນເພິ່ນຊິໄປທ່າແຂກ. ໂອ້ ໄປທ່າແຂກວ່າ. ເພິ່ນໄປທ່າແຂກຈັກຊັ້ນ. ບໍ່ ແຕ່ເຫັນຄລິບລ່າສຸດຄືວ່າຢູ່ເຮືອນສາຍຟ້າ. ຮອດພຸ້ນດອກ. ກິນ ກິນ ໄປແລ້ວບັດ ກິນ. ນ້ອງຍິ້ມງາມໃດ໋ ນ້ອງໃບເຕີຍ ເວລາລາວຍິ້ມ ມີສີສັນເນາະ. ສຳລັບບໍ່ຍິ້ມກໍບໍ່ປານໃດ ມັນຍິ້ມອອກງາມ. ແມ່ນບໍ່? ເອົາຊະ ປານໃດເນາະ. ໄດ້ ໃຜເດ້ເນາະ ຫາຄົນ ມີຂອງຂວັນຈ້າ. ໃຜເດ້ ຫາຄົນກ່ອນ. ເອົາລູກເຈົ້າເຮົາວ່າ. ເອີ ນັ້ນແມ່ນແລ້ວເນາະ. ມາຈອງໄວ້ໃຫ້ລູກຕາຍ. ຈອງເອງລືມເອງ. ຮະ? ວ່າຈອງເອງລືມເອງແລ້ວ. ເອີ ຈອງໄວ້ໃຫ້ລູກຊາຍ ນ້ອງສະຖິດ ພີ່ນ້ອງເອີຍ. ແຕ່ວ່າລູກລາວບ່າວນັ້ນມິນເດ້ ຍັງບໍ່ຕັດຜົມຢູ່ເດນີ້. ແມ່ກໍວ່າໃໝ່ດູ. ມິນ. ມິນ. ໂອ້ ຜົວຊົງ ຜົວຈັກວ່າຜົວເດັກຊ່າງ. ອ້າວ ພາຍຖົງຂຽວເດ້ນະ. ໂອເຄ ບໍ່ ມັກຢູ່ບໍ່? ແກ້ງນັ້ນບໍ່ໄດ້ອາບນ້ຳໄດ້ ແກ້ງໄປຫັ້ນນະ. ຄັນຍາມໜາວນີ້ເອງກະເຕັກບໍ່? ຫຶ? ຄັນຍາມໜາວເອງກະເຕັກ. ບໍ່ ໝາຍເຖິງພໍ່. ພໍ່ຄືກັນ. ເປີດໄດ້ແລ້ວບໍ່ນີ້? ເປີດເລີຍ. ນີ້ມັນຂຶ້ນສ່ຽວຄ້າງຫັ້ນນະ. ນີ້. ອໍ ພໍ່ມັນຜ່ານ. ບໍ່ ຄັນວ່າເປັນຜູ້ບ່າວແດ່ກໍຫຼໍ່ຢູ່ ເຄີຍເຫັນຢູ່ດີກໍເອົາໄປໄດ້ເນາະ. ທັນໃດ ເຈົ້າຊິວ່າ ລາວກໍວ່າຊິບໍ່ທັນເຈົ້າບໍ່? ບໍ່ທັນໄດ້ 14 ອ່ະ 13 ຂຶ້ນກັນນຳປີ. ໃຜ 13? ລູກລາວ. ລູກລາວບ່າວນີ້ນະ. 13 ແຕ່ວ່າຄົນໃຫຍ່ຄົນສູງເນາະ. ເຈົ້າຊິບໍ່ທັນບໍ່? ບໍ່ຍາວນະ. ບໍ່ ຄະແນນ 10 ນ້ອງເຮົາ 15 ມ.1 ແຕ່ວ່າຜູ້ບ່າວແຫຼະ. ແຕ່ງໂຕນີ້ ໂອ້ຍ. ບໍ່ ເວົ້າດຽວນີ້ນີ້ ຊິປະໝວດນ້ອງເຈົ້າຂອງມາເອົາອີກບໍ່ນີ້? ເອົ້າເນາະ. ຍັງບໍ່ພໍຢູ່ຫວາ? ເອົາບໍ່ໄດ້ເດ້ ບາງເທື່ອເຫັນນ້ອງເຮົາມັກນ້ອງເຮົາກໍມີ. ນັ້ນແຫຼະ. ບໍ່ແມ່ນນ້ອງໂຕມັກເຂົາບໍ່? ໃຫ້ມາຢູ່ເຮືອນ ໃຫ້ມາຢູ່ເຮືອນດຽວກັນບໍ່? ນ້ອງເຮົາຄັນບໍ່ແຕ່ງໂຕບໍ່ໄດ້ອອກເຮືອນໃດ. ບໍ່? ມື້ໜ້າເຮົາພາໄປເບິ່ງເຄື່ອງຢູ່ຕະຫຼາດ ແຕ່ງໂຕເອົາ ປ້ອມ ຖ້າເປັນຊົ່ວໂມງ ເກີບນີ້ກໍບໍ່ໄດ້ແມ່ນໃສ່ເກີບທຳມະດາ ໃສ່ເກີບຜ້າໃບບໍ່ໄດ້ບັດນີ້ ເປັນນະ. ຄົນນັ້ນເຈົ້າວ່າອາບນ້ຳດົນບໍ່? ເອົາຜູ້ຊາຍຫັ້ນແຫຼະ ໜ້ານີ້ ໂອ້ຍ ຄວາມບຳລຸງຕົວເອງ ໃຫ້ເວົ້າ ໜ້ານີ້ໃສ. ຢ່າຊະ ຫຼອກຂ້ອຍຊະ ຫຼອກລູກຂ້ອຍຊະ ລູກຂ້ອຍແບບ ບໍ່ ເວົ້າອີ່ຫຼີ ເວົ້າອີ່ຫຼີ ປຸງອັນເປັນໜ້ອຍໜຶ່ງ ຮູ້ຈັກໄດ໋ວຽກງານນີ້ ວຽກເຮືອນນີ້ບໍ່ໄດ້ບອກ ເຮັດແທນອ້າຍເບິດ. ອ້າຍມັນໄດ້ຊະ ອ້າຍເດ ບໍ່ໄດ້ ມີແຕ່ຫາເງິນຢ່າງດຽວ. ອ້າຍບໍ່ໄດ້ເຮັດ. ຈ້າງເດ້ ຈ້າງນ້ອງ. ເດືອນລະເທົ່າໃດ? ແລ້ວແຕ່ ມັນບໍ່ໄດ້. ບໍ່ເຄີຍເຫັນຊະ ບໍ່ເຄີຍເຫັນ. ນ້ອງຜູ້ຊາຍ ໄປເຂົ້າໄປເບິ່ງເດີໃນຄລິບເດີ ໄປລ້າງຖ້ວຍຢູ່ມື້ນະ. ເອົາ ໂຫຍ ແຊບເລີຍ ຕຳບັກຫຸ່ງກະ 14 15 ປີ ເນາະ ເຈົ້າດຽວຈ້ຳເທົ່າໃດເພິ່ນ. ອັນນີ້ເອົາຜັກສອງໝາກກໍພໍແລ້ວ. ເຈົ້າໄປໃສ່ນິ້ວ ນິ້ວລາວກິນບໍ່ໄດ້. ເອົາເປັນອັນນັ້ນໄດ້ນະ. ກົດໄຫຼຍ້ອນ ກິນເຂົ້າບໍ່ໄດ້. ເພາະ ເຂົ້າໄປບໍ່ລະ? ບໍ່. ເຮົາກໍຫຼາຍມື້ແລ້ວ. ຄຳຊິໄປຊື້ອີກກໍພໍດີກະເທີນເນາະ. ຫຶ? ຄຳຊິແລ່ນໄປຊື້ຈານມາອີກນະ ພໍດີ. ໄປຢູ່ ເຮົາໄປມື້ອື່ນ ໄປຊື້ບໍ່? ບໍ່ ໄດ້ແລ້ວ. ໄປບໍ່? ຊິເບິດແລ້ວໄດ້ແຫຼະ. ຢູ່ໃສຊິເບິດ? ຢູ່ຮ້ານ ຖ້າສົມມຸດຈະຊື້ຮ້ານ ເຈົ້າເບິດແລ້ວຈັກ. ເຮົາໄປຍັງແບບວ່າມັນບໍ່ຫຼາຍປານໃດນະ. ເພາະລູກຄ້າໃນຮ້ານລະເດ້ ຂອງຮ້ານລະສູງ ເງິນເດືອນລະອອກ ເງິນເດືອນເຂົາມາກິນຢູ່ນີ້. ແມ່ນບໍ່? ຮ້ານລະຂາຍດີ. ເອີ ເນາະ ຄັກຢູ່ ພໍກິນຢູ່ 3 ຫຼັງ. ໄມ້ເທົ່າໃດ? ໄມ້ 3000. ເອີ ເຮີ້ຍ ໃຊ້ກໍໄດ້ດອກ. ເອົາໃສ່ ກະໃສ່ ໃຫ້ເອົານ້ຳໄປເລີຍ ໃຫ້ເອົານ້ຳໄປເລີຍ. ເນາະ ນ້ຳ. ເອົາເນາະ ແຕ່ອ້າຍກໍໄດ້ ໄດ້ຫັ້ນເນາະ. ແລ້ວກໍບອບบี้ ຈັດພໍດີແຂກທີ່ຢູ່ໃນໃດ ເພິ່ນວ່າແຊັດຫາເພິ່ນ ເພິ່ນວ່າໄດ້ຊັ້ນ. ເພິ່ນຖ່າຍຮູບມາ ຢູ່ເຮືອນອັນນັ້ນ. ເຮີ້ຍ ເພິ່ນໄປກັບພໍ່ເພິ່ນ. ຖາມນ້າບ່າວນະ ບໍ່ຕ້ອງງອນ ລາວບໍ່ໄດ້ໄປໃສ. ແມ່ນນະ. ກຳລັງຊິຄຽດ. ກິນເປີຍໂລດບາດນີ້. ລາວບໍ່ໄດ້ໄປໃສ ອ້າຍໂທໄປໃຫ້ລາວ ໄປໂທຫາລາວ. ແຊບຈັກໜ່ອຍເນາະ. ຄັກເດ້. ຄັກບໍ່? ມັນເປັນຊັອກໂກແລັດ. ລາວໄປອັນນັ້ນນຳພໍ່ລາວມື້ນີ້. ຍັນຂ້າຈັບກ້ອງໃຫ້ພໍ່ ບໍ່ໄດ້ຕອບແຊັດນະ ຕ້ອງອົກໜ້າອົກໜ້າໃຈເດີ. ແມ່ນ. ອາຍຸເນາະ ພໍ ລົງແລ້ວ ລົງແລ້ວບໍ່? ເຮົາວ່າຢູ່ນ້ອງເປັນຫຍັງຄືໜ້າບູດແຕ່ເວັນ ແທ້ລະຄິດນຳຜູ້ບ່າວ. ບໍ່ດີ ເສຍໃຈຄັກ. ບໍ່ໂຕເລີຍຊະ ບໍ່ໂຕເລີຍຊະ. ເອົາເຫລອ? ບໍ່ໂຕເລີຍ. ໄປເປັນຫຍັງ? ກະຜູ້ສາວບໍ່ຕອບໄປໄກ. ເຈົ້າບໍ່ຕອບ ບໍ່ຄຽດບໍ່? ຮະ? ບໍ່ຄຽດ. ວ່າຖາມຕອນໄປອັນ ຖາມດ່ຽມມັນ ມີຄຽດໃສ່ກັນ ມີງອນກັນຢູ່ບໍ່? ບໍ່ມີເລີຍ. ຮັກກັນດີ. ເຄີຍຄຽດໄດ້. ຕ່າງຄົນຕ່າງເຮັດວຽກເດ້. ເວລາມັນບໍ່ຄ່ອຍມີ ມັນກໍຊິບໍ່ຄ່ອຍໄດ້ວ່າແນວວຽກເພິ່ນ. ບໍ່ໄດ້ເຄີຍຄຽດ ບໍ່ເຄີຍຮ້າຍກັນໃດ. ເວົ້າດີເດ້. ບໍ່ເຄີຍຄຽດຮ້າຍກັນ ຮັກກັນ. ຮັກກັນເນາະ ດີແລ້ວ. ຮັກກັນໄວ້ເລີຍ ພະນັກງານ. ບໍ່ພື້ນມາ ບໍ່ພື້ນວ່າພີ່ນ້ອງທັງເມຍ ອັນ ມີແຕ່ຜູ້ຍິງພີ່ນ້ອງເອີຍ ຜູ້ຊາຍກໍບໍ່ຄ່ອຍມີ. ແຊບເລີຍ ຂະໜົມເຄີຍກິນແມ່ນເຕີຍ ແມ່ ຄັກຄັກ ໄດ້ຫຸຍຢູ່. ໄດ້ຫຸຍຢູ່. ເພິ່ນຕອບແລ້ວບໍ່? ເປັນເຈົ້າເບິ່ງເຂົາຈັບ. ໂອ້ຍ ມາຊື່ໆ. ເບິ່ງຮູບບໍ່ຍາຍລະເບິ່ງຢູ່ນະ. ເອົາຄືໄດ້ ເອົາ ບໍ່ໃຜມາພີ້ນະ. ເຂົາຖ່າຍລະເບິ່ງ. ຄິດຮອດມາໄວແດ່ວ່າ. ເສຍ ບ່າວຍາຄິດຮອດຈັກວ່ານີ້ກໍໄດ້ ບ່າວຍາຄິດຮອດມາໄວແດ່. ເອົາມາເວົ້າລາວໄດ້ ຄິດຮອດ. ເຮົາລະບໍ່ກ້າເວົ້າເນາະ. ບາງເທື່ອທາງພຸ້ນເດ້ ໄປຫາໜຸ່ມນ້ອຍຕິ ລາວກໍເລີຍແບບອ້າງເຈົ້າເດ້. ບາງເທື່ອພໍ່ລາວນະ. ພໍລາວເຫັນ ຢ່າໄດ້ເຮີ້ຍ ໄມ້ຢູ່ໃນຄໍໂຕໃດ ຊ່ອງຕັງປິວເດ້. ເອົາ ພີ່ນ້ອງເອີຍ ມາປ່ຽນບັນຍາກາດ ນຳສະເໜີຄູ່ຈິ້ນລົງແດ່ພີ່ນ້ອງເອີຍ. ກັບຊ່ວງນີ້ກໍເວົ້າຕົງໆເລີຍ ຢ່າເດັກນ້ອຍນຳແດ່ພີ່ນ້ອງ. ອັນນີ້ກໍໃຫຍ່ແດ່ເນາະ ເນາະ ແຕ່ວ່າເດັກນ້ອຍເຮົາມີຄວາມສ່ຽງຫຼາຍນະ. ເວົ້າງ່າຍໆກໍເຮົາເວັ້ນກ່ອນຊ່ວງນີ້ ເດັກນ້ອຍ ຄລິບເດັກນ້ອຍນ້ອງປະຊາໄປລົບຖິ້ມເບິດ. ເບິດແລ້ວບໍ່? ເບິດແລ້ວ ເບິດແລ້ວບໍ່? ຍັງແຕ່ສາຍຟ້າຫັ້ນແຫຼະ ສາຍຟ້າກໍເລັກນ້ອຍ ສາຍຟ້າແຕ່ວ່າມີຜູ້ໃຫຍ່ນຳ. ຄລິບເດັກຫັ້ນບໍ່ສົນວ່າຂຶ້ນບໍ່ຂຶ້ນ ລົບຖິ້ມເບິດເຮົາເຮັດ. ປາຊ່ວງນີ້ມັນກຳລັງອັນນັ້ນເນາະ. ລ່າສຸດຫັ້ນຂອງບອບบี้ກໍຕິດແດງ ແດງເຫຼືອງ ແຕ່ວ່າພໍເດີ ພີ່ນ້ອງເນາະ. ຄືຂອງໝໍຍາວນີ້ມັນຫຼາຍຕອນທີ່ຄລິບເກົ່ານັ້ນ ໃນປັດຈຸບັນນີ້ກໍບໍ່ຖືວ່າປານໃດ. ລ່າສຸດກໍນ້ອງພອນເດ້ ລູກນ້ອງພອນນັ້ນເດ້ ຊຸມເຮົາ ເດັກນ້ອຍໄດ້ຊິເວົ້າຈັ່ງນະ. ເພາະເຮົາກໍໄປຖ່າຍປານໃດ ຖ່າຍແຕ່ແມ່ລາວ. ອ້າຍຍັງຄັກເດ້ ຢ່ອນຄໍລົງມາຊິວ່າ ຕອນລູກນ້ອງພອນນະ. ຕອນໃດ? ຮະ? ຕອນໃດ? ເອົາ ຢູ່ກັບແມ່ລາວກໍຈິງ ແຕ່ວ່າງານມັນກໍຄືແບບເໝືອນເຮົາຮັດລູກເຂົ້າໄປ ມັນຈ້ອງນະ ມັນເໝືອນເຮົາທາລຸນເດັກນ້ອຍຊີ້ໃດ ຂອງບາງຄົນ. ແຕ່ກໍມັນມີໄຫ້ນຳແດ່ນະ ລູກລະພອນ ຕອນທີ່ເຮົາຂຶ້ນໄປນະ. ລະພອນນ້ອງແຈ້ງ. ແມ່ນ ຫຼາຍນະ ຂອງອ້າຍນະຫຼາຍ. ຖືວ່າ 80 ເປີເຊັນທີ່ຄລິບເດັກນ້ອຍນະ. ແຕ່ວ່າລຸ້ນຕະກີ້ພຸ້ນດອກພີ່ນ້ອງເອີຍ ທີ່ຫຼາຍນະ. ໃນປັດຈຸບັນນີ້ກໍບໍ່ປານໃດດອກ. ແຕ່ ຕ່ວ່າມາທຸກມື້ນີ້ກໍເລີຍຈະ ນີ້ແຫຼະ ມາປ່ຽນບັນຍາກາດ ເຖິງວ່າມາຫານ້ອງໂບກັບນ້ອງໃບເຕີຍນຳແດ່ພີ່ນ້ອງເອີຍ ເພາະວ່າເພິ່ນເປັນຜູ້ໃຫຍ່ນຳແດ່ ແລ້ວກະ ຫຼີກລ່ຽງກ່ອນເນາະ. ກະພະຍາຍາມບໍ່ຢາກໃຫ້ມັນເກີດຂຶ້ນນະພີ່ນ້ອງເອີຍເນາະ. ເພາະວ່າມີອັນ FC ໂທຫານ້ອງບັດໄຊມື້ວານນີ້ ເພິ່ນວ່າ ເພິ່ນວ່າຈັ່ງໃດ? ເພິ່ນໂທມາບອກ ເພິ່ນວ່າຝາກເຕືອນບ່າວຕຽງ ບ່າວລີ ແລ້ວກະທີມງານຢູທູບເບີແດ່ ເພິ່ນວ່າ ສາເຫດທີ່ວ່າ ໂດຍ ຊ່ອງຖືກປິດ ຍ້ອນວ່າຖ່າຍເດັກນ້ອຍຫຼາຍ ໜຶ່ງ ມັນບໍ່ໄດ້ຖືກແຕ່ປະເທດລາວກັບປະເທດໄທເຮົາໃດ ທົ່ວໂລກ ທົ່ວໂລກເລີຍ ເພາະວ່າເພິ່ນຢູ່ເມກາ ເພິ່ນໂທມາຈາກ USA. ເພິ່ນວ່າໃຫ້ຫຼີກລ່ຽງຖ່າຍເດັກນ້ອຍ ຫ້າມນັ້ນຫ້າມນີ້. ບໍ່ໄດ້ ປັດຈຸບັນນີ້ນະ ຍັງພໍໄດ້ຢູ່ຂ້ອຍນະ. ໃນຕອນນີ້ນະ ເຮົາຍັງບໍ່ໄດ້ຢ້ານປານໃດເນາະ ເພາະວ່າເຮົາ ຄືເຮົາບໍ່ໄດ້ປານໃດເນາະ. ເພາະວ່າເພິ່ນບອກວ່າອົດທົນ ໃຫ້ຫຼີກລ່ຽງ. ອັນໃນປີນີ້ບໍ່? ໃນ 2026 ນີ້ 2027 ນີ້ກໍຄືຊິຜ່ານໄປໄດ້ ຖ້າຜ່ານໄປໄດ້ຄືຊິດີຫັ້ນນະ. ຄັນຜູ້ໃດບໍ່ຖືກກໍຊິລອດ ອາດຊິລອດ. ຄັນໃຜບໍ່ຖືກເນາະ ໃຫ້ມັນບິດ ໃຫ້ມັນບິດໃນອັນປີນີ້ ເວົ້າໄວ້ເນາະ. ສາທຸ. ຄືເຮົາທີແລກເພິ່ນຈົດສາຍ ແຕ່ວ່າເພິ່ນລົບອອກໄປ. ອັນຊື່ນະ ນີ້ແຫຼະເກາະ ຕົວໃດເກາະ. ທີແລກເພິ່ນຈົດໃສ່ວ່າ ເສຍໝໍນີ້ນຳແຫຼະ ແຕ່ບັດນີ້ເພິ່ນລົບອອກແລ້ວ. ເຈົ້າບໍ່? ໂອ້ຍ ໄຫ້ເນາະບືນ ມຶງຍ້ອງເຈົ້າຂອງ. ບໍ່ ເພິ່ນວ່າຕົວໝໍນີ້ຕົນມັນເວີຍ ເພິ່ນວ່າ ຢ່າແຫຼະ ເອົາ. ແລ້ວກໍສ່ຽງຫຼາຍເນາະ ໂອ້ຍ ວ່າ ຍາກມາກ. ໄດ້ຍິນຄືຕຽງລາວເວົ້າບໍ່ວານ? ຮະ? ກັບບ່າວນຸ່ງເວົ້າ. ບໍ່ໄດ້ຍິນ ເວົ້າ. ຕອນນີ້ຊ່ອງຂອງເຮົານະ ມັນກຳລັງຕວດສອບຢູ່ເດ້. ໄດ້ຍິນ ໄດ້ຍິນ. ທີ່ວ່າມັນບໍ່ເປັນໜ່ວຍ ມັນບໍ່ເປັນກາເງິນຂຶ້ນຂຽວນະ ແມ່ນແລ້ວ ຕະກີ້ມັນຂຽວແລ້ວຫວາ? ໂດຍ. ຂຽວລົງໄປກໍຕ້ອງຂຽວ. ຕອນນີ້ຍັງຢູ່ໃນລະຫວ່າງຕວດສອບຢູ່. ບັດໄປເບິ່ງຂອງບໍ່ຕຽງບັດ ຂຽວ ຂຽວ ຊ່ອງໃໝ່ແລ້ວນະ ເໝືອນວ່າມັນທັນໄດ້ມີຫຍັງຜິດນະ. ເລີ່ມໃໝ່. ມັນເໝືອນມັນຕວດສອບ ເໝືອນວ່າມັນຕວດສອບອັນນ່າ ຜ່ານແລ້ວ. ໂດຍ. ຢ້ານຢູ່. ແຊບໆ ອີ່ມແລ້ວບັດນີ້ເນາະ ມີເຂົ້າກິນແລ້ວບໍ່? ແມ່ໄປເຮືອນດີບໍ່? ໂດຍ. ເພິ່ນໃຫ້ບ້ານເສຍ. ຄືນນີ້ກໍແມ່ກໍໄຫ້ແມ່ນບໍ່? ປ້າຈະໄຫ້ບໍ່? ເປັນຫຍັງ? ເບິ່ງຄລິບ ເບິ່ງຮູບ ຄິດຮອດ. ໃຜໄຫ້? ແມ່ເພິ່ນ. ຍ່າງເຂົ້າມາໄຫ້. ເຈົ້າເມືອໜ້ອຍໜຶ່ງ ແລ້ວກະເອົາເຂົ້າມາເບິ່ງວິວ ກໍເຫັນໄຫ້ນ້ອຍແຊະໆ. ອົດເອົານະເຮີ້ຍ ຈັກຊິວ່າຈັ່ງໃດນະ ມັນຕອນນີ້ກໍຫຼີກລ່ຽງບໍ່ໄດ້ອີກ ຄວາມເປັນຄວາມຕາຍເນາະ ມື້ໃດມື້ໜຶ່ງເຮົາກໍຄືຊິໄດ້ໄປນຳເພິ່ນຄືກັນນັ້ນແຫຼະເນາະ. ຖ້າປຽບທຽບໃສ່ຄືອ້າຍຍັງເດັກແຫຼະ ພໍ່ກໍຕາຍ ແມ່ກໍຕາຍ ມາເຮືອນເມຍພໍ່ເຖົ້າກໍຕາຍປະອີກ. ທັງກຳພ້າກຳພອຍລະວ່າແຮງໜັກ ແຕ່ວ່າເຮົາກໍເຮັດຫຍັງບໍ່ໄດ້ ອ້າຍກໍຕາຍອີກ ລືມໄປ. ບາງໃດບາງໜຶ່ງນີ້ ອ້າຍແທ້ລະບ່າວນີ້ຕາຍ ຕາຍອຸບັດຕິເຫດຄືກັນ ບໍ່ໄດ້ສັ່ງລາກັນເລີຍ. ນ້ອງປາໄຊກໍຄືຊິຮູ້ຢູ່ຊ່ວງໜຶ່ງນະ. ໂດຍ ແລະ ຄວາມຕາຍແຂນຄໍທຸກບາດຍ່າງ. ໂດຍ. ຕື່ນຂຶ້ນມາມື້ເຊົ້າ ຫົວຍັງ. ເອົ້າ ບໍ່ເປັນຫຍັງເນາະ ພີ່ນ້ອງເອີຍ ມີແຕ່ວ່າພໍຫອມປາກຫອມຄໍເນາະ ດຽວຈັກໜ້ອຍເພິ່ນກໍຊິມາຫຼາຍໆເນາະ. ໃຜ? ບ່າວວິ. ເອີ ຈັກເພິ່ນຊິໄດ້ມາຫຼືບໍ່? ມີຂີ້ແມງວັນຕິດປາກບໍ່? ຕາຍເດີ ຕາຍເດີບ່າວວິ ຕາຍເດີບ່າວວິ. ດ່າເກັ່ງບໍ່? ຮະ? ດ່າເກັ່ງ. ໂອ້ຍ ເສັດບັດນີ້. ບໍ່ຢອກ ບໍ່ຢອກ. ຢູ່ໃສນີ້ກະເບິ່ງ. ຄັນມີແລ້ວຊິເອົານ້ຳຕັດເອົາ ມີດມາຕັດ. ເອົາຢາງມາຕິດຂາອອກບໍ່? ບໍ່ໄດ້ຢາເດ້ ເອົາມີດມາຕັດ. ຂອງເພິ່ນໂກງໃຫຍ່. ເອົາ ມັນສັກສິດໄດ໋ນີ້. ໂອ້ໂຫ ຮູ້ແລ້ວລະຊິດ່າເປັນໄດ້ນີ້ ມັນສັກສິດ. ສັກສິດໄປເລີຍ. ເອົາ ດຽວອ້າຍເພິ່ນກໍມາດອກ. ຄືນນີ້ທ່ຽງຄືນຕິ ເມື່ອຄືນນີ້ຕິ. 11 ໂມງກັບເຂົ້າ 12 11 ໂມງເຄິ່ງ ຍັງນັ່ງປີ້ນຫັ້ນດອກ ເຊີຍລົມກັນ ຍັງ I love you love you ນີ້ແຫຼະ ໄດ້ຍິນ. I love you ເຮັດຈັ່ງໃດເກາະ? ເຮັດຈັ່ງໃດ? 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 I love you ເຮັດຈັ່ງໃດ? ເຮັດດ້ວຍເຕີຍ. ຍັງ ແບບໃດ? ໂຕຫັ້ນແຫຼະ ໂຕມີເນາະ. ເອົາ ເອີ ໂຕມີເນາະ. ມີຫຍັງ? ມັນຕ້ອງ ມັນເຮັດບໍ່ໄດ້ ມັນຕ້ອງຖາມມາ. ນັ້ນມາເຮັດຜ່ານກ້ອງຫາລາວນີ້. ເອີ ເຮັດໄດ້ແມ່ ເຮັດໄດ້ ໃຫ້ກຳລັງໃຈຜູ້ບ່າວໃຫ້. ເຮັດໃຫ້ລາວດູຫາ ລາວເບິ່ງເຈົ້າຢູ່ໄດ໋ນີ້ ມາແນມເບິ່ງຢູ່ນະ I love you. ໃຫ້ກຳລັງໃຈຜູ້ບ່າວແມ່. ຕ້ອງເສົ້າເດີ ລາວໄປກັບພໍ່ລາວ. ຄືກັນ ລູກກັບພໍ່ກໍໄດ້. ແນມໄປແນມມາແລ້ວ. ເອົາ ຊັ້ນຊິວ່າລູກກັບພໍ່. ສຽງຫົວເພິ່ນກໍຕິ. ລາວໄປກັບພໍ່. ລອກລຽນແບບກັນມາຊັດໆ. ໄປນຳກັນ ແຕ່ວ່າພໍ່ກໍລູກຄົນລະພໍ່ລະແມ່ດອກ ພໍ່ກະເນາະ. ເອີ ແຕ່ວ່າໂທໄປຫາໄດ້ ຈັກເພິ່ນຊິໄດ້ມາຫຼືບໍ່ ຕາມ ຄັນມັນບໍ່ຄ່ຳນະເພິ່ນ ພໍ່ລ້ຽງ ພໍ່ລ້ຽງ. ໄປພໍ່ລ້ຽງ ຄັນມັນບໍ່ຄ່ຳນະເພິ່ນຊິມາ ແລ້ວ ຄັນບໍ່ເດິກ. ແມ່ນ ຄັນບໍ່ເດິກ. ໃນໃຈນ້ອງອັນເບວວ່າ ບໍ່ຕ້ອງມາເດີ ບໍ່ຕ້ອງມາເດີ. ເອີ ນ້ອງໂບເນາະ ບໍ່ຕ້ອງມາເດີ ບໍ່ຕ້ອງມາເດີ ວ່າຊັ້ນ ຊິນອນວ່າຊັ້ນ. ປົກກະຕິເຈົ້ານອນຈັກໂມງນ້ອງ? 10 ໂມງ. 10 ໂມງ. ຕື່ນເດ້ ຕື່ນ 9 ໂມງ. ຕື່ນ 11 ຕື່ນສວຍຢູ່. ມີແຕ່ໃສ່ຮ້າຍໝໍນີ້ ກໍຍັງງົງ ກໍຍັງງົງ. ຕື່ນ 7-8 ໂມງບາງມື້ກໍ. ໂອ້ ທຳມະດາເນາະ. ເຮົາໄວ້ ເຮົາເວົ້າເຈົ້າໄດ້ຕື່ນ 11 ທ່ຽງເຊົ້າ ກໍໄດ້ແລ້ວ. ທ່ຽງເຮັດເພິ່ນມື້ເຊົ້ານີ້ ຄັກປານຫຍັງ ຕື່ນມາຕາໃສມອງໆຢູ່ບັດນີ້ເດ້. ເຮົາບໍ່ວ່າຊິຕື່ນແຕ່ເຊົ້າ ເພິ່ນວ່າ ເອີ ຊິຕື່ນຊົ່ວໆ ພຸ້ນລະ 5 ໂມງເຊົ້າ ວ່າຊັ້ນ. 1 ໂມງ 2 ໂມງພຸ້ນແຫຼະ 3 ໂມງມື້ນີ້. ອ້າຍນະ ຄຳໄດ້ເຕະອັນສາກແວ່ນເຕັມໄປທີ່ແຫຼະ. ຍາກແລ້ວບາດນີ້ ຕອນແລງນີ້ເພິ່ນຈະໄດ້ນອນນະ. ກຸມໃຫ້ຕົວເອງນອນກໍນອນບໍ່ຫຼັບ. ບໍ່ຫຼັບເລີຍເນາະ ມັນ ມີຢູ່ວິທີນອນຫຼັບໄວ. ເຮັດຈັ່ງໃດ? ຢານອນຫຼັບ. ກິນຫຼາຍກໍບໍ່ດີໄດ໋ນະ. ແມ່ນແຫຼະ ມັນກໍແພ້ຕັບແພ້ໄຕແຫຼະເນາະ. ເບິດເງິນນຳ. ຕ້ອງແບບຈຳເປັນເດ້ຈຶ່ງກິນ. ແມ່ນ. ເອົ້າ ພີ່ນ້ອງເອີຍ ມີປະມານນັ້ນແຫຼະເນາະ. ທາງນ້ອງວິວກໍຖືວ່າເຊົາເນາະ ດີຂຶ້ນແດ່ ດີຂຶ້ນແດ່ແຫຼະ. ໂອເຄ ມີແຕ່ຊິພາກັນເດີນທາງໄປຂອນແກ່ນ ໄປຢືມເພິ່ນຢູ່ບໍ່ລອບນີ້? ກໍຟັງເບິ່ງຢູ່ວ່າອາການມັນຊິເປັນຈັ່ງໃດຕໍ່. ນາຍວ່າໄປມາລອບນີ້ຍັງໜັກເກົ່າຈັກບາດນີ້. ຂ້ອຍຢ້ານໄປອັນ ຄຳໄປວັນນີ້ເຊົາສາມສີ່ຫ້ອງເດີ ບໍ່ທັນບໍ່ເປັນຫຍັງ. ຂີ້ເຊົາສາມຫ້ອງເປັນແນ່ເນາະ. ເອີ ເຊົາສີ່ຫ້ອງບັດນີ້ ຄຳໄປວັນນີ້ນະ. ແມ່ນເນາະ. ເປັນນຳເຊົາສາມຫ້ອງແຫຼະ ມາເປັນໄຂ້ເລີຍນະ. ໂອ້ ເນາະ. ເອີ ນັ້ນແຫຼະ ໄປວັນນີ້ເຊົາສີ່ຫ້ອງ ວ່າບໍ່ເປັນຫຍັງບາດນີ້. ເອີ ຫ້ອງບໍ່ໄດ້ບໍ່? ບໍ່ໄດ້ ມັນເກີນນະ. ຈັກໄດ້ຄຳນ້ອງໂບຊິໄປ. ຮະ? ນ້ອງໂບຊິໄປນຳບໍ່? ບໍ່ ເຊົາໄວ້ນີ້ແຫຼະ. ເວົ້າຫຍອກນ້ອງເພິ່ນ ພີ່ນ້ອງເອີຍ. ເທົ່າໃດຄ່າຫ້ອງຢູ່ພຸ້ນ? 300 ປາຍກັບ 400 ປາຍ. ມີສອງລາຄາໃຫ້ເລືອກ. ປະມານນັ້ນແຫຼະຄ່າຫ້ອງ. ຂອງບ່າວຈອຍບໍ່? ໂທລະສັບໄດ້ ປະມານນັ້ນແຫຼະ ອັນທີ່ຄ່າຫ້ອງເຄີຍເຊົ່າກັບພີ່ນ້ອງເອີຍເນາະ ໂຮງແຮມ. ແຕ່ວ່າຫາຫ້ອງຍາກໄດ໋ ຕ້ອງໄດ້ຈອງ. ແມ່ນ. ຕ້ອງໄດ້ຈອງ ມັນບໍ່ຮູ້ ເຮົາໄປໂດໆເລໆກໍ ມັນບໍ່ຄືບ້ານເຮົາ. ແມ່ນ. ຄືມັນໜຶ່ງ ວ່າຫຍັງ ອ້າຍເຂົາວ່ານະ. ໂດຍ. ຄືມັນຫາຍາກຍ້ອນຫຍັງ? ຖາມວ່າຍາກບໍ່? ມັນບໍ່ໄດ້ຍາກເດ້ ເຮົາບໍ່ຮູ້ ເຮົາບໍ່ຮູ້ແຫຼ່ງມັນຊື່ໆ. ມັນບໍ່ຄືບ້ານເຮົາເດ້ ປ້າຍເຫຼືອງເທີເດີນີ້ບໍ່ມີຫຍັງດອກ ໂຮງແຮມ. ທີ່ຈິງບ້ານເພິ່ນແຮງສະດວກສະບາຍຫັ້ນນະ. ເວົ້າງ່າຍໆ ຄືບ່ອນທີ່ມັນໃກ້ໂຮງໝໍຫັ້ນນະ. ຄືເຮົານອນໄປທີ່ກໍນອນໃກ້ບ່ອນໂຮງໝໍເລີຍ ເຮົາຕື່ນມາເຮົາຍ່າງໄປເລີຍກໍໄດ້. ໝ່ອງຈອດລົດກໍຍາກ. ເອີ ໝ່ອງຈອດລົດ ແປວ່າຫ້ອງພັກເພິ່ນມັນເປັນ ຄັນຄົນຂັບບໍ່ເກັ່ງແດ່ກໍນັ້ນນະ ຖ້າລົດປ້າແລ້ວກ້ອງ 360 ກ້ອງອ້ອມຄັນແລ້ວຍັງກັນອອກມາຍາກ. ເຂົ້າໃຈ ເຂົ້າໃຈເນາະ. ຄື ປຽບທຽບໃສ່ຄືອ້າຍນີ້ ຄົນຄືເຮົານີ້ ດົນໆເຮົາຊິໄດ້ຈັບເທື່ອໜຶ່ງນີ້ ມັນບໍ່ໄດ້ຄ່ອງໄດ໋ພີ່ນ້ອງເອີຍເນາະ. ບ່າວຍາວຍອມຮັບຢູ່ວ່າບ່າວຍາວຂັບລົດເປັນຈິງ ແຕ່ວ່າໃຫ້ຊຽນດີໆນີ້ ໃຫ້ລຸ້ນໃຫ້ຊຽນຖອຍຈາດຈີດຈາດອອກມານີ້ບໍ່ໄດ້ ເພາະວ່າ ແຄບເນາະ ຖອຍເຂົ້າຊອກແຄບ. ແມ່ນ ຄືເວົ້າງ່າຍໆ ເຮົາບໍ່ໄດ້ຢູ່ທຸກມື້ ເຮົາບໍ່ໄດ້ຢູ່ກັບມັນ. ແມ່ນ ຄັບ ຄັນຄືເຮົາຢູ່ນຳທຸກມື້ ຄືເຂົາ ບໍ່ຕຽງ ບໍ່ດີ ບໍ່ບຸນ ແຕ່ລະຄົນທີ່ມີລົດນະ. ແມ່ນໆ. ມັນບໍ່ຢ້ານດອກນະ ເຂົາຢູ່ກັບມັນຄູ່ມື້ເນາະ. ຕື່ນມາຕ້ອງໄດ້ຈັບພວງມາໄລ ຕ້ອງໄດ້ຢຽບຕະຫຼອດນະ. ເຮົານານໆທີໄປຈັບນີ້ ໂອ້ໂຫ ພຸ້ນແລ້ວເຂົາເຮັດ ກູດຈືດໂຕແລ້ວຈ້ະ. ຫັ້ນນະ ໄປຊະ ແນວນັ້ນແຫຼະເນາະ ມີແຕ່ຂອບມົກຂອບໃຈເດີນ້ອງໂບເດີເນາະ ທີ່ກັບເຂົ້າກັບນ້ຳໃຫ້ກິນເນາະ. ຕອນນີ້ກະທາງນ້ອງໆເພິ່ນກະຖືວ່າ ກະ FC ກຳລັງຕິດຕາມຢູ່ໃນຢູທູບເນາະ ກຳລັງເປັນຄູ່ຈິ້ນກັບບ່າວວິ ພີ່ນ້ອງເອີຍເນາະ. ໂດຍ ຊິເປັນແນວໃດ ຫຼືຊິແນວໃດກະເບິ່ງນຳກັນ ພີ່ນ້ອງເອີຍ ວ່າຊິສົມຫວັງບໍ່ ຫຼືຜິດຫວັງບໍ່ ພີ່ນ້ອງເອີຍເນາະ. ຕອນນີ້ກະຍັງຖາມວ່າໂອ້ລົມຄຸຍກັນບໍ່ນີ້ ກະຕາມທີ່ບ່າວຍາວຄຸຍກັບນ້ອງເພິ່ນເມື່ອຄືນນີ້ກະວ່າ ກະຍັງບໍ່ເຖິງຂະໜາດນັ້ນນະ ຍັງຄ້າຍໆວ່າຍັງຢອດ ດົນໆຢອດກັນເບິ່ງຊື່ໆນະ ພີ່ນ້ອງເນາະ. ຢອດເບິ່ງ ສ່ວນນ້ອງໃບເຕີຍນີ້ຍັງບໍ່ທັນມີໃຜຢອກ ພີ່ນ້ອງເອີຍເນາະ. ຍັງ ຖ້າລູກຊາຍບ່າວຍາວຢູ່ ຍັງຖ້າລູກຊາຍບ່າວຍາວຢູ່ເນາະ. ຖ້າລູກຊາຍບ່າວຍາວຕັດຜົມ ມັນອາບນ້ຳຫອມໆ. ຍັງບໍ່ມີໃຜເດີນ້ອງໃບເຕີຍ ພີ່ນ້ອງເອີຍເນາະ. ຍັງຈະຂີ້ຈັບໃສ່ຜູ້ໃດ ພີ່ນ້ອງເອີຍເນາະ. ແນວນັ້ນແຫຼະເນາະ ຂອບອົກຂອບໃຈເດີທັງນ້ອງເບວ ເຊົາໄວໆເນາະ ໃຫ້ດີໃຫ້ເຊົາ ຊິໄດ້ໄປສູ່ງານຕໍ່ ພີ່ນ້ອງເອີຍເນາະ. ສ່ວນ ແມ່ນ ສ່ວນນ້ອງຜູ້ທີ່ວ່າລູກຄຶ່ງໄທລາວ ອັນຍະໂສນັ້ນ ບ່າວຍາວກໍຢາກໄປຢ້ຽມຢູ່ ແຕ່ວ່າລາວເຮັດວຽກ ພີ່ນ້ອງເອີຍເນາະ. ບໍ່ມີເວລາວ່າງ ລາວບໍ່ມີເວລາວ່າງເນາະ. ເລີກມາກໍດຶກ. ແຕ່ເປົ້າໝາຍຂອງບ່າວຍາວກໍຄືຢາກສຳພາດລາວນຳແດ່ຫັ້ນແຫຼະ ພີ່ນ້ອງ ກະບາບເລັກນ້ອຍນະເນາະ. ຊີວິດລາວເປັນຈັ່ງໃດ ຄອຍຕິດຕາມເບິ່ງນຳກັນເນາະ. ອັນຮ້ານຂາຍເຄື່ອງຂາຍຂອງນີ້ຂາຍທຸກມື້ບໍ່ໂບ? ແມ່ນ. ທຸກມື້ເລີຍ. ມື້ໜຶ່ງໄດ້ກຳໄລເທົ່າໃດ? ກະ ມັນກະບໍ່ໄດ້ຫຼາຍ. ບໍ່ຖາມຫາກຳໄລ ເຈົ້າຕ້ອງຖາມວ່າໄດ້ຂາຍມື້ເທົ່າໃດ? ໄດ້ຂາຍມື້ເທົ່າໃດ? ຖາມຫາກຳໄລ ເຈົ້າຊິມີ ມັນກະຕາມເຄື່ອງຫັ້ນແຫຼະ ປະມານ 2-3 ແສນ ບາງມື້. ມື້ລະ 2-3 ແສນ. ແມ່ນ ບາງມື້ກໍບໍ່ຮອດ. ກໍວ່າແລ້ວມັນເປັນຮ້ານຕະເປາະຕະແປະເນາະ. ແມ່ນ. ເຄື່ອງກໍບໍ່ໄດ້ມີຄົບນະ. ຖ້າແບບວ່າມີອັນໂຮງອອກໂຮງງານຢູ່ນີ້ ມັນກໍອີກແບບໜຶ່ງເນາະ. ອັນນີ້ ມັນ ບໍ່ ຄັນມັນມີເຄື່ອງຄົບແບບມັນມີທຸກຢ່າງ ຄົນກໍເຂົາຊິແວ່ຢູ່. ອັນນີ້ພຸ້ນຖາມຫາຫຍັງກໍບໍ່ມີ ຄືເຮົານີ້ແຫຼະ ເຮົາກໍບໍ່ຢາກແວ່. ສົມມຸດວ່າເຮົາແວ່ມື້ນີ້ ມີຢູ່ບໍ່ນ້ຳເປັບຊີ? ບໍ່ມີ. ມື້ນີ້ມີບໍ່ເປັບຊີ? ບໍ່ຢາກແວ່ແລ້ວເຮົາກໍເນາະ. ຄວາມຝັນເຈົ້າຢາກໄດ້ຫຍັງ ອະນາຄົດ? ຢາກໄດ້ຜົວບໍ່ ຫຼືວ່າຢາກໄດ້ຫຍັງ? ໄດ້ຮ້ານຂາຍເຄື່ອງ. ຢາກໄດ້ຮ້ານຂາຍເຄື່ອງນີ້. ໂດຍ ຄືນີ້ບໍ່? ອັນດຽວກັນກັບເອື້ອຍເຈົ້າໄດ໋ ສາຄວາມຝັນນີ້. ຄືເອື້ອຍແພງເຈົ້າເລີຍ ເອື້ອຍແພງເຈົ້າກໍຢາກໄດ້ຮ້ານຂາຍເຄື່ອງຢູ່ເຮືອນ. ດຽວເອື້ອຍເບວຊິ ເອື້ອຍເລີຍ ບໍ່ ກໍບໍ່ໄດ້ຖາມຈັກເທື່ອ. ເຈົ້າເດ້ ຄວາມຝັນນະ? ຮ້ານຄືກັນເນາະ. ບໍ່ໄດ້ຂາຍ ເພາະເຮືອນຕົວເອງກໍແປະໜ້າທາງໃຫຍ່ນີ້ແຫຼະ. ທຳເລມັນກໍດີ. ເຈົ້າເດ້ຊັ້ນລະ? ເຮົາບໍ່ ແມ່ນ ກະຕຳຫຼວດແລ້ວເຮົາກະ ບໍ່ແມ່ນຄວາມຝັນຢາກໄດ້. ຄວາມຝັນ ແມ່ນ ອະນາຄົດ. ອະນາຄົດກະ ໂອ້ ຄິດຍາກ ເພາະວ່າເຮືອນຢູ່ທາງໃນ ຖ້າຊິເປີດຮ້ານຂາຍເຄື່ອງກະຍາກຍາກແດ່. ເປີດຮ້ານຂາຍນ້ຳກະເດັກນ້ອຍຫຼາຍຢູ່ແຖວບ້ານເຮົານະ ມັນກະຢາກໄດ້ຢູ່ ຂາຍນ້ຳ ຂາຍນ້ຳ ແຕ່ມັນຍາກຍາກ ເພາະວ່າແຖວນັ້ນກະຮ້ານກະຫຼາຍຫັ້ນນະ. ເຮົາຈັກເຮັດຫຍັງ? ຂາຍເຄື່ອງນີ້ກຳໄລໜ້ອຍໆ ພີ່ນ້ອງ ກຳໄລມິ່ນໆເນາະ. ຄືຂະໜົມສົບນີ້ ເຮົາຊື້ມາສົບນີ້ ຄັນເຮົາຂາຍເບິດນີ້ ຄັນວ່າຂາຍໄດ້ອັນຂາຍສົບໜຶ່ງ ກຳໄລນີ້ຊິຢູ່ປະມານ 2000 ພີ່ນ້ອງເອີຍເນາະ ປະມານ 2000. ແຕ່ເຮົາ ບາງເທື່ອເຮົາແກະຂາຍນີ້ ເຮົາກິນໄປແລ້ວອັນໜຶ່ງນີ້ກໍກຳໄລກໍຢູ່ໃນຫັ້ນແຫຼະ. ຫັ້ນນະ ເຂົ້າໃຈ ເຂົ້າໃຈ. ອ້າຍເຄີຍຂາຍເຄື່ອງມາຢູ່ເນາະ. ຫຍັງອະ? FC ເດ້. ຈົນແຕ່ຫຶງ. ແຊັດເນາະ. ບໍ່ເປັນຫຍັງ ບໍ່ເປັນຫຍັງ ພີ່ນ້ອງເອີຍເນາະ. ເອົາ ຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ຂໍໃຫ້ເຈົ້າລ່ຳເຈົ້າລວຍເດີ ສຸຂະພາບຮ່າງກາຍແຂງແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ສຸ ສຸກກາຍສຸກໃຈຕະຫຼອດປີ ແລະ ຕະຫຼອດໄປເດີພີ່ນ້ອງເອີຍ. ສຸຂະພາບຮ່າງກາຍແຂງແຮງເນາະ ຢູ່ດີມີແຮງເບິດຄູ່ສູ່ສູ່ຄົນພີ່ນ້ອງເອີຍເນາະ. ຂອບອົກຂອບໃຈທີ່ນ້ອງໆເພິ່ນພາກັນຕຳບັກຫຸ່ງບັກຮອຍໃຫ້ກິນເນາະ. ແຊບຫຼາຍ ແອມ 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 ເບີ ແອມດຶ ແອມດຶ ແອມດຶເນາະ ແອມດຶເດ້. ເບີມະ ເບີມະ ເອົາເງິນໃຫ້ນ້ອງເພິ່ນກ່ອນ. ໃຫ້ເອົາເງິນມາແຕກດູຫາ ບໍ່ຢອກຊື້ ອ່ະ ພາກັນໄປຊື້ຂະໜົມກິນເດີ. ສອງຄົນເຈົ້າຫັ້ນແຫຼະເນາະ. ໂດຍ ໂອເຄ ໂອເຄເນາະ ປິດກ້ອງແລ້ວ ບ່າວຊິເອົາຄືນ. ບໍ່ຢອກ ຢອກ. ໃສ່ຖົງໄວ້. ສະບາຍດີ ສະບາຍດີ. ໂດຍ ສະບາຍດີ. ສະບາຍດີ.